ໂອເຄເນາະ ສະບາຍດີເນາະ. ຫຼາຍຄົນອາດຈະທັກເຂົ້າມາ ແລະກະຖາມວ່າ ຈານເນາະ ສອນວິທີການທີ່ຈະຣີພອດ ສຳລັບຄົນທີ່ເອົາຄລິບຂອງເຮົາໄປລົງໃນຊ່ອງຂອງເຂົາເນາະ. ໂອເຄ ສຳລັບໃນຄລິບນີ້ ຂ້ອຍຈະຂໍເອົາຊ່ອງຂອງ Dida Studio ກັນແລ້ວກັນເນາະ ເພື່ອທີ່ຈະມາສອນເນາະ. ພໍດີຊ່ອງນີ້ມີຄົນດູດຄລິບຫຼາຍເນາະ ກໍເລີຍວ່າຈະເອົາຊ່ອງນີ້ໄປສອນເນາະ. ພໍດີຊ່ວງນີ້ເປັນຊ່ວງທີ່ຈັດການຊ່ອງຂອງ Dida Studio ເນາະ ກໍເລີຍວ່າຈະເອົາຊ່ອງໂຕນີ້ແຫຼະເນາະ ມາສອນໃຫ້ທຸກຄົນໄດ້ເບິ່ງນຳກັນເນາະ. ໂອເຄເນາະ ກ່ອນທີ່ຈະໄປເບິ່ງເນາະ ຢ່າລືມກົດໄລ ກົດແຊ ແລະ ກົດ Subscribe ຊ່ອງກັນແລ້ວກັນເນາະ. ກ່ອນທີ່ເຮົາຈະໄປລາຍງານໄດ້ເນາະ ກໍຕໍ່ເມື່ອເຮົາມີຜູ້ຕິດຕາມ 5,000 ຄົນຂຶ້ນໄປເນາະ ສຳລັບການອ້າງລິຂະສິດ YouTube ເນາະ. ໂອເຄ ເຂົ້າໄປທີ່ນີ້ເນາະ ເຂົ້າໄປທີ່ນີ້ປຶບ YouTube Studio ເນາະ. ຫຼັງຈາກນັ້ນເນາະ ກໍຄືການທີ່ຈະເປີດໃຊ້ປຸ່ມໂຕນີ້ເນາະ ຂ້ອຍໄດ້ສອນໄປແລ້ວໃນບົດກ່ອນໆເນາະ. ໂຕນີ້ເນາະ ເຫັນບໍ່? ນີ້ ປຸບ ເຮົາຄລິກເຂົ້າໄປເລີຍເນາະ ຄລິກເຂົ້າໄປປຸບ ນີ້ເນາະ ຄລິກໄປແລ້ວເນາະ ມັນຈະມີຫຼາກຫຼາຍວິດີໂອທີ່ເຂົາກັອບປີ້ໄປລົງຂອງເຮົາເນາະ. ນີ້ ມັນກໍຈະບອກລາຍລະອຽດເນາະ ວິດີໂອທີ່ຕົງກັນເນາະ ກໍຄືຍອດວິວເນາະ ຊື່ ຍອດວິວ ວັນເດືອນປີເນາະ ແລ້ວກໍຈະເປັນຊື່ຊ່ອງ ແລ້ວກໍຄວາມຕົງກັນຂ້າມຂອງວິດີໂອເນາະ ວ່າຕົງກັນຂ້າມປະມານໃດເນາະ. ຄືພວກນີ້ແມ່ນ 100% ເລີຍເນາະ ຄືເຂົາດູດຈາກຊ່ອງ ແລ້ວກໍໄປລົງ ນັ້ນກໍໝາຍຄວາມວ່າ 100%. ຕົວຢ່າງໂຕນີ້ເນາະ ຄລິບໂຕນີ້ ວັນທີ 21 ມັງກອນເນາະ 2020 ວັນທີເຂົາເອົາໄປລົງເນາະ ຄົນທີ່ເອົາລົງແມ່ນຊ່ອງນີ້. ຕົວຢ່າງ ເຮົາກໍສາມາດທີ່ຈະຮູ້ຊ່ອງນຳອີກເນາະ. ໂອເຄເນາະ ບັດນີ້ເຮົາຈະທຳການຣີພອດເນາະ ທຳການຣີພອດ ໂດຍການທີ່ເຮົາຈະເຫັນປຸ່ມຂ້າງນີ້ເນາະ ປຸ່ມໂຕນີ້ແມ່ນຍ້າຍພື້ນທີ່ຖາວອນເນາະ ເຮົາຈະບໍ່ວົນເນາະ ແລະ ຂໍໃຫ້ນຳວິດີໂອອອກເນາະ ປຸ່ມໂຕນີ້ ຫຼືອາດຈະເປັນຂຽນຈົດໝາຍເນາະ ຂຽນຈົດໝາຍໄປຫາເຂົາເຈົ້າເນາະ. ກ່ອນທີ່ເຮົາຈະໄປຣີພອດ ຫຼືກ່ອນທີ່ເຮົາຈະໄປລາຍງານເນາະ ໃຫ້ເຂົາເຈົ້າລົບຄລິບຫັ້ນ ກໍຕ້ອງໄດ້ເບິ່ງເນາະ ກໍຕ້ອງໄດ້ສັງເກດດີໆ ຫຼືກໍຕ້ອງໄດ້ແບບໝັ້ນໃຈວ່າ ນັ້ນແມ່ນຄລິບຂອງເຮົາແທ້ເນາະ ເຮົາເປັນເຈົ້າຂອງ 100% ເນາະ. ໂອເຄ ຕອນນີ້ຂ້ອຍຈະທຳການໃຫ້ເຂົາເຈົ້າລົບວິດີໂອອອກເນາະ ແຕ່ເຮົາຈະເບິ່ງວິດີໂອຊະກ່ອນເນາະ. ໂອເຄ ມາວິດີໂອໂຕນີ້ ເພາະວ່າຂ້ອຍກໍບໍ່ຮູ້ວ່າ ເຮີ້ຍ ເອົາກັນມາຫຼາຍມື້ແລ້ວ ເຈົ້າບໍ່ຄິດຢາກເຮັດກິດຈະກຳຫຍັງບໍ່? ເຮັດກິດຈະກຳຫຍັງເຮີ້ຍ? ໂອ້ຍ ກໍກິດຈະກຳໂຕຜົວເມຍເຂົາເຮັດກັນທົ່ວໄປຫັ້ນແຫຼ້ວ. ເຈົ້າຊິເປັນບ້າເຮີນຳສັງຄົມຫຼາຍ ເຫັນເຂົາ ເນາະ ວິດີໂອນີ້ເນາະ ຕອນນີ້ 40,000 ກວ່າວິວເນາະ 40,000 ກວ່າວິວ. ຕົວຢ່າງ ຂ້ອຍຈະທຳການຣີພອດໂຕນີ້ເລີຍເນາະ ບໍ່ແນ່ໃຈວ່າ ບໍ່ແມ່ນອັນນັ້ນຕິເນາະ ເພາະຂ້ອຍກໍບໍ່ຮູ້ວ່າພວກນີ້ເປັນຄົນກັນເອງບໍ່ ຫຼືວ່າແນວໃດເນາະ ເພາະວ່າຂ້ອຍແຄ່ຈັດການຊ່ອງຊື່ໆ. ໂອເຄ ຂ້ອຍກໍຈະທຳການກົດນີ້ເນາະ ກົດນີ້ປຸບເນາະ ຢູ່ໃນນີ້ເຈົ້າຂອງລິຂະສິດຈະຕ້ອງໄດ້ຂຽນເນາະ ໂຕນີ້ເປັນຂອງບໍລິສັດ ຫຼືເປັນຂອງຕົນເອງເນາະ ເຮົາກໍສາມາດທີ່ຈະຂຽນໄດ້ເນາະ. ສົມມຸດຢູ່ນີ້ເປັນຂອງຕົນເອງເນາະ ຊື່ເຈົ້າຂອງເນາະ ຊື່ເຈົ້າຂອງສິດ ແມ່ນຂ້ອຍໃສ່ເປັນດີດາຊະເນາະ ດີດາສະ ຕູດິໂອເນາະ. ໂອເຄ ໝາຍເລກໂທລະສັບເນາະ ຂ້ອຍກໍໃສ່ຂອງຂ້ອຍກໍໄດ້ເນາະ. ໂອເຄ ອີເມວ ອັນນີ້ຈະເປັນອີເມວຫຼັກເນາະ ອີເມວສຳຮອງ ແລະ ອັນນີ້ຄວາມກ່ຽວຂ້ອງ ເນື້ອຫາ 100% ບໍ່? ປະເທດເນາະ ປະເທດເຮົາກໍໃສ່ເປັນປະເທດລາວເຮົານີ້ແຫຼະເນາະ. ນີ້ ທີ່ຢູ່ກະລາວຄືເກົ່າເນາະ. ເມືອງ ເອົາ ໃສ່ລາວຊະ. ບັດເລືອກຈັງຫວັດ ວຽງທຽນຊະ. ຫັດໄປສະນີເນາະ ໃສ່ເຂົ້າໄປ. 01000 ເນາະ ຕົວຢ່າງ ວິດີໂອ ແມ່ນວິດີໂອນີ້ເນາະ. ແລະ ຫຼັງຈາກທີ່ເຮົາກອກຂໍ້ມູນ ຄວາມກ່ຽວຂ້ອງ ເນື້ອຫາທີ່ມີລິຂະສິດ ລະບຸ 100% ໃສ່ 100% ອັນນີ້ຂ້ອຍກໍເດົາໆໄປນະ. ໃສ່ 100% ເນື້ອຫາເນາະ. ຫຼັງຈາກນັ້ນເນາະ ມັນຈະມີໃຫ້ເຮົາເລືອກວ່າ ກຳນົດເວລາໃນການທີ່ເອົາອອກແມ່ນ 7 ວັນ ຕົວຢ່າງເນາະ 7 ວັນ ຫຼືອາດຈະນຳອອກທັນທີ. ສົມມຸດຂ້ອຍຈະທຳການໃຫ້ເອົາອອກທັນທີເນາະ ອອກທັນທີປຸບ ແລ້ວກໍເລືອກ ດີດາ ສະຕູດິໂອ ນີ້ ລາຍເຊັນເນາະ. ຫຼັງຈາກນັ້ນເຮົາກໍຈະທຳການສົ່ງເນາະ ຈະທຳການສົ່ງ ກໍສົ່ງໄປເລີຍເນາະ. ທຸກຢ່າງສົມບູນແລ້ວເນາະ ເຮົາລອງເບິ່ງ ສົ່ງປຸບ ນະ ຊ່ອງໂຕນີ້ ເຮົາໄດ້ລາຍງານໄປແລ້ວເນາະ ຍັງເຫຼືອແຕ່ພວກນີ້ນະ ເຮົາໄດ້ລາຍງານໄປແລ້ວ ແຕ່ມັນກໍຈະແຈ້ງ ທີ່ຈິງແລ້ວບໍ່ຮອດ 24 ຊົ່ວໂມງເນາະ ໃນການທີ່ຈະ ມັນຈະບໍ່ແນ່ໃຈວ່າທາງຢູທູບລົບເອງ ຫຼືອາດຈະເປັນທາງເຈົ້າຂອງເຂົາລົບເນາະ. ບາງທີນີ້ແມ່ນຊ່ອງນີ້ເນາະ ເຮົາຖ້າເບິ່ງເນາະ ເຮົາຖ້າສັງເກດເບິ່ງວ່າຊ່ອງນີ້ ວິດີໂອໂຕນີ້ຊິຍັງຢູ່ບໍ່ຈັກໜ້ອຍເນາະ ຫຼືອາດຈະຊ່ອງປິວກໍວ່າບໍ່ໄດ້ເນາະ ນີ້ນະ. ຖ້າມີການດັດແປງເນາະ ວິດີໂອໃດທີ່ມີການດັດແປງ ມັນກໍຈະບອກ 80% ຫຼື 50% ທີ່ກ່ຽວຂ້ອງເນາະ ອາດຈະເປັນລັກສະນະນັ້ນເນາະ. ຢູທູບ ຖ້າມີການດັດແປງ ຢູທູບມັນຈະບໍ່ສາມາດທີ່ຈະຈັບໄດ້ເນາະ ບາງທີເນາະ ມັນຈັບໄດ້ສະເພາະໂຕທີ່ດູດ 100% ຖ້າໃນກໍລະນີທີ່ເຮົາບໍ່ໄດ້ໄປຈົດ ID Content ເນາະ ຈະປະມານນັ້ນເນາະ. ແຕ່ຖ້າເຮົາຈົດ ID Content ເນາະ ແມ້ແຕ່ນິດດຽວ ມັນກໍສາມາດທີ່ຈະຈັບໄດ້ນະ. ໂອເຄ ອັນນີ້ກໍຈະເປັນຄວາມຮູ້ເລັກໆນ້ອຍໆ ສຳລັບ ໂດຍສະເພາະແມ່ນຊ່ອງໃຫຍ່ໆເນາະ ທີ່ຈະມັກຖາມ ແລະ ຄິດວ່າໜ້າຈະສາມາດທີ່ຈະໄປປະຍຸກໃຊ້ໄດ້ເນາະ ໃນກໍລະນີທີ່ເຂົາເອົາຂອງຄົນເຮົາ ຂອງຜົນງານຂອງເຮົາເຂົ້າໄປທຳມາຫາກິນເນາະ ເຮົາກໍສາມາດທີ່ຈະໃຊ້ວິທີນີ້ໄດ້ເນາະ. ສົມມຸດຖ້າຣີພອດປະມານສອງສາມເທື່ອນີ້ ຄິດວ່າຊ່ອງເຂົາເຈົ້າໜ້າຈະມີບັນຫາແນ່ນອນເນາະ. ໂອເຄ.